ຈົ້າ ສະບາຍດີພີ່ນ້ອງ ພໍ້ກັບພໍ່ເອື້ອຍຄົນບ້ານນາອີກແລ້ວເນາະ. ມາເບິ່ງບັນຍາກາດຍາມຄ່ຳໆ ທຳມະຊາດຍາມແລງ. ໂອ້ຍ ໂອ້ ບຶດແດດບຶດຄຶ້ມເນາະພີ່ນ້ອງເນາະ ຝົນຕົກເລັກໆນ້ອຍໆ ຝົນຫາກະຢ່າ. ໄປເບິ່ງຖຽງປ້າລຸງຕໍ່ ວ່າເພິ່ນເຮັດຮອດຂັ້ນໃດແລ້ວເນາະ. ເບິ່ງກັນເລີຍພີ່ນ້ອງ. ໂອ້ ມີແຕ່ຊ້າງຕົວແມ່ຕິນີ້. ສາທຸ ໂຕ ແກ້ວ ປາດໂທ້ ສະບາຍດີນະແມ່ລູກ ສະບາຍດີ. ໂອ້ ສະບາຍດີບໍ່ເປັນເດີເພິ່ນນີ້. ເທີ ອັນນີ້ກໍແມ່ນາງນີ້ນະ. ຈ້າ ສະບາຍດີ. ຕັດໄມ້ ເຮັດໄມ້ຂາວຖຽງ. ຕັດໄມ້ເຮັດຖ່ານ. ຕັດໄມ້ເຮັດ ບໍ່ແມ່ນ ບໍ່ແມ່ນຕັດໄມ້ເຮັດຖ່ານເດ້ ຕັດໄມ້ເຮັດຕູບ. ນີ້ກໍປ້າເນາະ ປ້າຂັນເນາະ. ໂອ້ ໂອ້ ບໍ່ໄດ້ຍົກເນາະ ຂະໜາດສະບາຍດີເສີຍໆ. ເທີເດ້ ໄດ້ຫຼາຍແລ້ວ ມື້ອື່ນຄືຊິໄດ້ມຸງເນາະ. ໂອ້ ຊ້າງກໍຢູ່ເທິງພຸ້ນ ສູງອີ່ຫຼີ. ພຸ້ນ ພຸ້ນ ລຸງສະ ຊ້າງມາຈາກພະລານເດີ. ບ້ານອາປຸຍ. ຫັ້ນເດ້ ຊ້າງມາຈາກພະລານພຸ້ນຫັ້ນ. ນີ້ຊ້າງມາໄກເດ້ ຈາກພະລານພຸ້ນ. ໂອ້ໂທ້ ຍົກໂປ້ໃຫ້ຕົວເອງນີ້ ນີ້. ຍົກໂປ້ໂລດພຸ້ນ. ປາດໂທ້ ມື້ອື່ນຄືຊິໄດ້ມຸງເນາະ. ແມ່ນໆ. ແປວ່າມື້ອື່ນສະຫຼຸບ. ເພິ່ນກິນເປັດກິນງົວນີ້ແຫຼະ. ແບ້ຕົວໜຶ່ງ ແບ້ຕົວໜຶ່ງ. ໂອ້ ແບ້ຕົວໜຶ່ງ. ໂອ້ ເພິ່ນວ່າກິນແບ້ຜູ້ໃດມື້ອື່ນສະຫຼຸບວ່າ. ສະຫຼຸບແບ້. ໂທ້ ນີ້ ແບ້ໜຶ່ງ ໂຕ ຮ້ານງອຍເນາະພີ່ນ້ອງເນາະ. ໃສ່ເດ້ແບ້ເນາະ. ໂທ້ ໂອ້ ເພິ່ນກຳລັງຕໍ່ໄມ້ ໄມ້ບໍ່ພໍ ໄມ້ບໍ່ເຖິງ ເລີຍຕັດຕໍ່. ຕໍ່ແບບໃດເນາະ ຊ່າງອັນນີ້ເນາະ ຄືຕັດແນວນີ້? ຕໍ່ແບບຄົມເຂົ້າຕົ້ມ. ໂອ້ ບໍ່ແມ່ນຂະໜົມເນາະ ຕໍ່ແບບຄົມເຂົ້າຕົ້ມ. ໂອ້ ບໍ່ທຳມະດາ ບໍ່ໄດ້ທຳມະດາ. ໂທ້ ເປັນເບິດ. ແດດກຳລັງຮ້ອນພີ່ນ້ອງເອີຍ ຝົນຢ່າຕົກ ຝົນຕົກໜ້ອຍໜຶ່ງແດດມາຮອດ ແດດອອກຮ້ອນກວ່າເກົ່າ. ໂທ້ ບໍ່ຕັດໄດ້ຕົວນັ້ນ ບໍ່ຕັດໄດ້ສີ່ໂຕ. ໂອ້ຍ ບໍ່ໄດ້ຕຸລົງໃນລຸ່ມໄດ້ ຕໍ່ຕຸ ຕໍ່ຕຸ ເອົາໄມ້ມາດາມຕ່າງຫາກ ໄມ້ສັ້ນມາດາມ. ຄົບແບບມັດຄົມເຂົ້າຕົ້ມຫັ້ນເດ້. ເດ້ ຖາມໄດ້ຊ່າງເພິ່ນຢູ່ເທິງພີ້ເດີ ບໍ່ຈັກແລ້ວ. ອີກແລ້ວ ຕໍ່ໄມ້ ໃສ່ໄມ້ດາມເອົານີ້ໃສ່ ຈັກ ຍັງໄປຫາ. ຍັງໄປຫາຢູ່ ບໍ່ເອົາຕົວໃໝ່ໃສ່ເນາະ ມັນຊິບໍ່ພໍ. ນີ້ບໍ່ ມາໜ້ອຍໜຶ່ງ. ເອົາເຫັດບໍ່ເນາະ ພີ່ນ້ອງເນາະ ຄ່ຳລົງອີກ ບາດນີ້ຄືຊິໄດ້ກິນເຫັດລະໂງກ ເຫັດດິນ ເຫັດຂົມ ເຫັດຫວາຍ. ຟ້າກຳລັງຄຶ້ມ ພີ່ນ້ອງເອີຍ ມືດຕຶ๊ໆຢູ່ດຽວນີ້ ຫາກແຕ່ວ່າແດດຍັງອອກຢູ່ ບ່ອນມືດພັດບໍ່ໄດ້ຂັງຕາເວັນເນາະ. ໂທ້ ໂທ້ ສະມາຊິກພັກເຕັມຢູ່ຫຼັງຄົວພຸ້ນ ປາໂທ້ ສຳບາຍດີ ສຳບາຍດີ ສຳບາຍດີນະແມ່ລູກ ສຳບາຍດີ ເຕີນ ສະບາຍດີ ແຫຼະ ນະ ເປັນສະບາຍດີແລ້ວເດ້ ບາດນີ້ສະບາຍດີພີ່ນ້ອງລະ ໂທ້ ມື້ອື່ນນີ້ສະຫຼຸບເດ້ ມື້ອື່ນນີ້ເນາະ ໂອ້. ເອົາ ຂອບໃຈ ຂອບມົກຂອບໃຈພີ່ນ້ອງເດີ ມາຮອດນີ້ກໍພໍ່ເຕືອຍກໍຊິໄດ້ຈົບຄລິບລົງເທົ່ານີ້ເນາະ ຂອບມົກທຸກໄລ ຂອບໃຈທຸກຄອມເມັນ ຢ່າເຈັບຢ່າຈົນພີ່ນ້ອງ ສຳບາຍດີ.